ເປັນສາວນີ້ເດ້. ເອົາ ສະບາຍດີ ສະບາຍດີລູກ ສະບາຍດີ. ສະບາຍດີ. ແມ່ເຖົ້າມາແຕ່ບ້ານໃດ? ບ້ານກະສົກ. ຮະ? ບ້ານກະສົກໃຕ້ລູກ. ບ້ານກະສົກໃຕ້. ບ້ານກະສົກໃຕ້ ບ້ານກະສົກໃຕ້ລູກ. ເອົາມືລົງ. ເພິ່ນມາຫາຂໍເນາະທຸກຄົນ ກຳລັງມາຫາຖ່າຍຄລິບ. ລູກເຕົ້າເຫຼົ່າກໍບໍ່ມີບໍ່? ລູກເຕົ້າຫັ້ນ ລູກເຕົ້າຂ້ອຍຊິເວົ້າໃຫ້ນະລູກ ກິນຢາມ້າແລ້ວກໍຢູ່ປ່າ. ກິນຢາມ້າແລ້ວຢູ່ປ່າ. ບໍ່ໄດ້ເມືອເຮືອນລູກເອີຍ. ຫັນໃຈບໍ່ເຕັມ. ຍ່າງເອົາບໍ່ເຈົ້ານະ? ອັນຫາຂໍນີ້ຍ່າງເອົາບໍ່? ຍ່າງເອົາລູກເອີຍ ເພິ່ນໃຫ້. ກໍບອກຊື່ ນາງເອີຍ ໄປຂີ່ແດ່. ສາມຖ້ວຍລູກເອີຍ ມັນວ່າໃຫ້ພໍ່ອີກເດີ ລູກຊິລ້ຽງເດີ. ຂ້ອຍບໍ່ໄດ້ເອົາເບີເຂົາ ເຂົາບໍ່ໄດ້. ໂດຍ ສາມຖ້ວຍ. ຢູ່ດີມີແຮງຢູ່ບໍ່ເຈົ້ານັ້ນ? ບໍ່ ລູກເອີຍ ເຈັບອັນນີ້ໄຂ້ນີ້ແຫຼະ ມາໄປ ມັນບໍ່ມີຄົນນະລູກເອີຍ ກະດຽວກັນ. ບໍ່ໄດ້ເຮັດນາບໍ່? ບໍ່ເລີຍລູກ ບໍ່ໄດ້ເຮັດນາເລີຍລູກ. ເຮັດ ຈະມີເງິນຫັ້ນ ຈ້າງລົດ ຈ້າງລົດເຂົາໄຖໃຫ້ມັນ ຊິແມ່ເປັນດຳໃນເຂົາລະ. ໄກບໍ່ແຕ່ບ້ານເຈົ້າມາພີ້? ແຕ່ພະລານຫັ້ນກໍ ລູກເອີຍ ຂີ່ລົດກໍບໍ່ໄດ້ ບໍ່ຮອດດອກ ໝົດມື້ລະລູກ ແຕ່ພະລານ. ເຈົ້າມາແຕ່ເມືອງພະລານພຸ້ນ. ສົກໄປທາງນັ້ນນະລູກ. ເມືອງພະລານໃກ້ເມືອງພີນພຸ້ນເນາະ. ລູກເອີຍ ມັນບໍ່ມີຫຍັງຢາ ມັນກໍເຈັບ ມັນອັນນີ້ ມັນກໍຂັດຕົວຂອງ ເປັນຊີວິດເຂົ້າຊື່ໆ ໃຄໄດ້ລູກເອີຍ. ປາກໍບໍ່ເຫັນບຸງ. ອັນນີ້ກໍເຈັບຫົວເຂົ່າ ແລ້ວຈະເປັນຂະຍືແດ່. ຈັກຄົນລູກນະ? ລູກຜູ້ຊາຍນະ ສອງ ມາແລ້ວ ສອງ ລູກສອງ ສອງ ສອງ. ລູກສອງຄົນ. ຜູ້ຊາຍສອງ ແມ່ຍິງຫັ້ນເຂົາຢູ່ໃສ່ເຮືອນເຂົາລູກເອີຍ. ນັບວ່າ ຜົວເດ້ຊະ? ນັບວ່າ ຂ້ອຍບໍ່ມີລູກ ເຂົາເອົາເມຍນ້ອຍລູກ. ຜົວເອົາເມຍນ້ອຍ. ເຖົ້າສ່ຳນີ້ກໍຍັງມີຜົວເມຍນ້ອຍຢູ່ເນາະ. ໂອ້ຍ ລູກເອີຍ. ເມື່ອຍແຮງບໍ່? ເມື່ອຍແຫຼະ. ບໍ່ມີຈັກຢາດີ ເຈັບ ເຈັບຫຼັງເຈັບແອວ ບໍ່ມີລະ ເຮົາກໍມາຖ່າຍຄລິບໄປຊື່ ເຮົາບໍ່ໄດ້ ບໍ່ແມ່ນເຮືອນເຮົາອັນນີ້. ເຮົາກໍເອົາເງິນໃຫ້ເຈົ້າເນາະ ໄວ້ຊື້ກິນນ້ຳກິນໃນເດີ. ໂອ້ຍ ລູກເອີຍ ໂດຍ ໂດຍ ນາງເອີຍ ໃຫ້ເຈົ້າໝັ້ນເຈົ້າແກ່ນະລູກ. ໂດຍ ສາທຸ. ໃຫ້ເຈົ້າຢູ່ດີມີແຮງ ໄດ້ເຈັບໄດ້ໄດ້. ໂດຍ ໂດຍ. ໂອ້ຍ. ນອນໃສກາງຄືນ? ຂໍນອນວັດ. ຂໍນອນວັດ. ໝູ່ສອງຄົນກໍເຂົ້າໄປເປັນເຂົາວ່າ ໂຕບໍ່ຢາກ ກໍບໍ່ຢາກ ກໍບໍ່ລົງໄປນະ ກໍບໍ່ຢາກນະ ຢູ່ຄົນເຖົ້າ. ຂ້ອຍຫຼັບແລ້ວ. ມາຈັກຄົນ? ສາມຄົນ ເຈົ້າ ເຂົາບໍ່ໄດ້ເຂົ້າ ເຂົ້າສອງຄົນ. ເຂົ້າຫັ້ນ ເຮົາກໍຄົນເຖົ້າກໍຖືບໍ່ໄປ ປຸບໆ ປັບໆ ເຈົ້າໄປໃຫ້ລູກບ້ານເພື່ອນເຖົ້າ ເບິ່ງເງິນບໍ່ໄດ້ເຂົ້າ. ຄວາຍເປັນຫຍັງເຈົ້າເວົ້ານະ? ເຈົ້າເວົ້າຄວາຍເຈົ້າເປັນຫຍັງເຈົ້າເວົ້າ? ໂອ້ຍ. ຄວາຍ. ໂອ້ຍ. ທາງລາວເທິງຫັ້ນ. ວ່າເຈົ້າວ່າເຈົ້າເຈັບຫຍັງພວກຫັ້ນນະ ເຈົ້າຢາກໄຫ້ພວກຫັ້ນ. ເຈັບນີ້ລູກເອີຍ ມັນກໍເຈັບ ກໍໄດ້ເຂົ້າໄປອັນນີ້ແລ້ວກໍລະ ເຈັບນີ້ເລີຍ. ຄັນມີຜູ້ໃຫຍ່ໃຈດີຢາກຊ່ອຍນີ້ ເຈົ້າຢູ່ບ້ານຫຍັງ? ເຮົາກໍລືມຖາມ ບ້ານຫຍັງ? ບ້ານກະຊອກໃຕ້ລູກ. ບ້ານກະຊອກໃຕ້. ລູກບ້ານກະຊອກໃຕ້ຈ້າ. ບ້ານກະຊອກໃຕ້ ເມືອງພະລານ. ຕາກໍບໍ່ເຫັນ ຕາກໍບໍ່ຢາກເຫັນຫົງ. ຮະ ລູກເອີຍ ສຸຂະ ຕາ ລູກເອີຍ ພໍ່ເຂົາຫັ້ນ ຂ້ອຍຕັ້ງແຕ່ຫາເຂົາໄປນຳຫຼັງເຂົາລະ ບໍ່ວ່າດອກ ບໍ່ຢາກ ແນວບໍ່ຢາກ ເຈົ້າບໍ່ຖາມເຂົາ. ຂີ້ງໍ້ເດ້ເນາະ ຂີ້ງໍ້ບັດເຖົ້າ. ໂອ້ຍ ລູກເອີຍ ຂ້ອຍຫັ້ນ ຄັນຕາຍນີ້ຂ້ອຍມີແຮງ ມັນລຳບາກແບບດຽວນີ້ ເງິນເຈົ້າຢາກຈ່າຍ ລູກເອີຍ ເຈົ້າກໍບໍ່ມີ ຊື້ແປ້ງນົວ ຊື້ເກືອ ລູກເອີຍ ຊື້ ແມ່ ສຳລາວແລ້ວແຫຼະ. ເຈົ້າກໍຍັງກິນແປ້ງນົວຢູ່ບໍ່? ຮະ? ກິນແປ້ງນົວຄືກັນບໍ່? ກິນ ແປ້ງນົວກິນ. ສອງຜົວແມ່ເອົາລູກເອີຍ ເຂົາເອົາເມຍນ້ອຍໝົດ. ເອີ ເຈົ້ານີ້ມີສອງຜົວພຸ້ນ. ເອີ ຫາເອົາເມຍນ້ອຍເບິດສອງຜົວ. ເອີ ເອີ ເພິ່ນຕິເຈົ້າຫຍັງນະ? ບໍ່ຈັກແລ້ວວ່າລາວເຖິງ ເຂົາຍັງເອົາແລ້ວຕິໄປຫຍັງ. ຮະ? ລາວເຖິງໄດ໋ ລາວເຖິງໄດ໋ລູກ. ເອີ ຂ້ອຍນີ້ລາວເຖິງໄດ໋ລູກ ຂ້ອຍບໍ່ໄດ້ປາກລາວໄດ໋ລູກ ປາກຄວາມຄາ. ເອີ ລາວເຖິງນະ ຍັງມີເມຍນ້ອຍກໍໄດ້ ບໍ່ເປັນຫຍັງບໍ່? ບໍ່ໄດ້ຜິດຮີດຜິດຄອງ? ບໍ່ລູກ. ຢ່າວ່າເຈົ້າກໍໄໝກິນງົວກິນຄວາຍຊິ ຜົວໄປເອົາເມຍໃໝ່ຊິ ບໍ່ໄດ້ໄໝບໍ່? ບໍ່ເປັນປາກ ບໍ່ເປັນເວົ້ານີ້ແຫຼະລູກເອີຍ. ເອີ ດຽວກໍຮູ້ແຕ່ຄວາມວ່າ ບໍ່ເປັນປາກ. ລູກຫຼານກໍຄືກັນແຫຼະລູກ ເອົາມາເຮັດແລ້ວມັນບໍ່ຕາຍ. ເມື່ອຍເນາະ. ເອີ ຖືວ່ານາງໂອ້ຍ ຄົນບ້ານໃດດີເຈົ້າມາ. ເອີ ເຈົ້າຄົນບ້ານໃດດີເລີຍນະລູກ. ຮະ? ເຈົ້າຄົນບ້ານໃດດີເລີຍ? ໂອ້ຍ ເຮົາຢູ່ບ້ານໂຄກ. ບ້ານໂຄກ. ເອີ ບ້ານໂຄກ ເມືອງອຸທຸມພອນເຮົານີ້ແຫຼະ. ເອີ ເຮົາມາຖ່າຍຄລິບ ອັນນະ ເຮົາມາຫາເລາະຖ່າຍຄລິບອັນນີ້ນະ. ເອີ ບໍ່ແມ່ນເຮືອນເຮົາຢູ່ນີ້ ເຮົາມາຖ່າຍຄລິບຜູ້ສາວເພິ່ນ. ເອີ ແລ້ວເຈົ້າມາຂໍ ແລ້ວກໍເຮົາກໍຄິດອີບາບເຈົ້າ ແລ້ວເອົາໃຫ້ເຈົ້າ. ເອີ ເຮົາກໍມີບໍ່ຫຼາຍປານໃດ. ເອີ ໂອ້ຍ ໂອ້ຍ ເອີ ເອີ ຊ່ອຍເຈົ້າ. ນ້ອງກໍໄປກໍທັບທຸນແລ້ວ ມາເອົາເມຍມາ ຈັກຕາຍຈັກເປັນລູກເອີຍ. ເອີ 10 ປີ. 10 ປີພຸ້ນ. ເອີ ນ້ອງຫຼ້າ. ລູກຫຼ້າເຈົ້າ? ນ້ອງຫຼ້າ. ນ້ອງຫຼ້າ. ເອີ ນ້ອງຫຼ້າ ຍັງແຕ່ຜູ້ດຽວນັ້ນລະ ມາຈັກຕາຍຈັກເປັນລູກເອີຍ ທາງເຈົ້າເວົ້າຫັ້ນລະບາດ. ມາຊູເມຍ. ມາຊູເມຍ. ເອີ. ອັນ ມາແຕ່ເວົ້າລືມຖາມເຈົ້ານະ ຊື່ຫຍັງເຈົ້ານະ? ບົວລີ. ບົວລີ. ເອີ. ເອີ ຈັກປີແລ້ວອາຍຸນະ? ໂອ້ຍ ຮອດແລ້ວລູກເອີຍ 70 80. ເອີ ຊ່ຳນີ້ແລ້ວລູກເອີຍ ມັນ ເອີ ບໍ່ຈື່ເນາະ. ບໍ່ຈື່. ເອີ ນີ້ນະລູກ ຂະໜາດລູກເອງນີ້ຫັ້ນໄປກໍໃຫ້ນີ້ ພຸ້ນ ພຸ້ນທາງ ລູກເອງກໍບອກຜູ້ອື່ນ ລູກເອີຍ. ເອີ. ເອີ ນີ້ທາງຈະໄປພຸ້ນ ຈະເມືອພຸ້ນ ນະ ລູກເອງນະ ມັນບໍ່ຈັກທາງນີ້. ເອີ ຂ້ອຍບໍ່ເຫັນລູກ. ລູກນະໃຫຍ່ເບິດແລ້ວເນາະ ມີເຮືອນມີຊານ ມີຜົວມີເມຍເບິດແລ້ວ. ດຽວນີ້ໄດ້ລູກເອີຍ ມັນຫາວ່າຜູ້ໜຶ່ງຫັ້ນກໍຢູ່ປ່າກິນຢາໝາເດີລູກເອີຍ ແຕ່ແມ່ຈະທຸກບໍ່? ເຂົາບໍ່ໄດ້ໃຫ້ເຈົ້າບໍ່? ຂ້ອຍບໍ່ໄດ້ໄປວຸ່ນວາຍ ເຂົາຢູ່ດົງຢູ່ປ່າພຸ້ນນະ. ເອີ ໄປນຳເຂົາ. ມີເມຍບໍ່? ມີແລ້ວ. ເມຍກໍຢູ່ນຳກັນພຸ້ນ? ຢູ່ກັບພຸ້ນໝົດ. ເອີ. ຢູ່ ເຈົ້າໄດ້ຢູ່ເຮືອນຜູ້ດຽວ? ເອີ ຢູ່ຜູ້ດຽວ. ຈັກກິນຫຍັງຢູ່ຫຍັງບໍ່ຈັກເລີຍ? ບໍ່ຈັກເລີຍລູກເອີຍ. ຜັກຫຍ້ານີ້ເຈົ້າ ລູກໄມ້ນີ້ຫັ້ນ ເຂົາວ່າອອກນີ້ ເຂົາບໍ່ຊ່ຳໄດ້ກິນຂ້ອຍນີ້ ເພິ່ນຈ້າງນີ້ ເອົາ ເຂົາວ່າ 10 ລ້ານ ໃຫ້ໄປຫາລູກໄມ້ນີ້ ຂ້ອຍຍອມໂລດລູກເອີຍ. ຂ້ອຍບໍ່ເຮັດລູກ ຂ້ອຍໄປວານນີ້ຍອດໜຶ່ງຂ້ອຍບໍ່ໄດ້. ໄປກໍໄປຊື່ໆເນາະ. ໄປຊື່ໆ ຕາບໍ່ເຫັນຮຸ່ງຄັກ. ມັນໄປນີ້ແບບເຮົາເມົາເຫຼົ້າເລີຍ ມັນຈິລິງຈິງຈອງນີ້. ຄົນລາວເຂົາກໍຈະຕ້ອງໄດ້ລູກ ຂ້ອຍໄປທາງໃນທອນນັ້ນ ຜູ້ສາວເຂົາເອົາລົດຈັກເຂົາໃຫ້ຂ້ອຍຂີ່ ຂ້ອຍໄປສົ່ງເຂົາພາລາ. ຂ້ອຍບໍ່ເປັນເມືອແລ້ວ ເຂົາໄປສົ່ງ ຂ້ອຍເຈັບອັນນີ້. ເອີ. ເຈັບ ເຈັບແອວ. ເອີ ເຮົາເຮັດວຽກໜັກເນາະ ເຮົາເຮັດວຽກແຕ່ນ້ອຍ. ເຮັດລູກເອີຍ ດຽວນີ້ກໍໃຈຈະຂາດ ຈະເຮັດມັນບໍ່ເປັນ ເຮັດຫຍັງມັນບໍ່ເປັນ ມັນເຈັບກະດົມກະດົມ. ແຕ່ບໍ່ເຮັດໄດ້ຫຍັງ ເຮັດຫົວເຮັດໄປຫຍັງກໍໄດ້. ໂອ້ ເຈົ້າແບກພື້ນ ເອີ ເຈົ້າຕັກນ້ຳ. ໂດຍ ໄປ ໄປ ໄປຕໍ່. ເອີ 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 ຢູ່ດີມີແຮງເດີແມ່ຕູ້ເດີ. ສາທຸ. ເອີ ໃສ່ບາດ. ຮະ? ບາດ ວັດ. ເອີ ຍ່າງຕາມທາງໄປນີ້ຈັກໜ້ອຍ ແລ້ວກະຍ່າງແງກເຂົ້າໄປຊິ ນີ້ລຸ່ມນີ້ບໍ່ໄກປານໃດ. ເອີ ເພາະວ່າຂໍແລ້ວບໍ່ເຂົາຊິ ເອີ ຊິໄປຂໍນອນວັດບໍ່? ເອີ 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 ເປັນຫຍັງ ມື້ອື່ນເຊົ້າກໍເຂົາລົງຈັງຫັນຈັງເພນ ກໍພໍໄດ້ກິນເຂົ້າກ່ອນ ຈັ່ງຍ່າງຕໍ່ໄປອີກ. ເອີ ໄດ້ກິນເລີຍ. ເອີ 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 ໄປລຸກ. ເຈັບແອວ ລູກກໍບໍ່ຢາກໄດ້ຊ້ຳບາດນີ້. ເອົ້າ ມັນບອກລູກອັນຕົວຄົນ ກາງຄືນນີ້ມັນເປັນປະຫຼອງ ກາງຄືນນີ້ມັນຮ້ອນ ຮ້ອນນີ້ໄປເຮົາດັງໄຟເລີຍ. ຕາມອັນນີ້ນັ້ນໄປເຮົາດັງໄຟ ມັນຮ້ອນ. ເອີ ມັນຮ້ອນ ເຂົາວ່າປະຫຼອງໄຟ. ເອີ ຮ້ອນ ໄປ ລຸກ. ເອີຍ ເອົາກົ້ນລຸກກ່ອນແລ້ວ ເຈັບຫຼັງເຈັບແອວໄດ້ເຖົ້າມາເນາະ. ອຶບ ຢາກໃຫ້ເຂົາຢຽບໃຫ້. ເຈັບ ພໍ່ກໍພໍ່ເດັກນ້ອຍພຸ້ນແຫຼະ ຈັ່ງຊິໃຫ້ເຂົາຢຽບໃຫ້ໄດ້. ເອົາພໍ່ຄົນໃຫຍ່ເຂົາຢຽບ ພໍດີຊິຕາຍຄືນໜຶ່ງອີກແລ້ວ. ຕາຍ ຕາຍ. ເອີ ຍ່າງໄປຊອຍລຸ່ມຫັ້ນແຫຼະ ກໍແມ່ນທາງວັດເລີຍ. ໂອເຄເນາະທຸກຄົນ ສຳລັບຄລິບນີ້ກໍຊິໄດ້ຂໍຈົບຄລິບໄວ້ກ່ອນນີ້ກ່ອນເດີທຸກຄົນເດີ ໄວ້ພໍ້ກັນໃໝ່ໃນອີກເທື່ອໜ້າເນາະ. ສຳລັບຄລິບນີ້ກໍຊິໄດ້ກ່າວຄຳວ່າສະບາຍດີ ສະບາຍດີທຸກຄົນເອີຍ.